ບາຍດີ ດຽວນີ້ກະ 5 ໂມງຕອນແລງ ພວກເຮົາກະໄດ້ພາກັນອອກມາວິວມໍ ວິວນະຄອນຫຼວງວຽງຈັນ. ອັນນີ້ຊິເປັນແບບຊັອບປິງມໍສາມຊັ້ນ. ໂອເຄ ຊິຖ່າຍໃຫ້ໝົດທຸກຄົນໄດ້ເບິ່ງເນາະ ວ່າເພິ່ນມີຫຍັງແດ່. ຂຶ້ນໄປຊັ້ນເທິງລອງເບິ່ງ. ຊັ້ນເທິງຊິເປັນແບບນີ້. ມື້ນີ້ກະມານຳບ່າວຕຸ້ຍ Travel. ຮ້ານອາຫານໂອຊາກາ. ໂອ້ ທາງເທິງນີ້ຄັກຫຼາຍ. ນະ looking nice. First timeເດ້ນີ້ ເຮົາມາຍ່າງນີ້ ມາປະເທດລາວຫຼາຍເທື່ອ ອັນນີ້ກະຊິເປັນຄັ້ງທຳອິດ. ອັນນີ້ກະຊິເປັນຮ້ານອາຫານ ຢາກກິນນີກູ. ໂອ້ຍ ມີແຕ່ຮ້ານ ໂອ້ ອັນນີ້ຊິເປັນຮ້ານຍີ່ປຸ່ນ ຮ້ານອາຫານຍີ່ປຸ່ນ. ນີ້ກະຊິເປັນອາຫານແບບຫຍັງ up to you ບໍ up to you ເພິ່ນວ່າ. ອາຫານເພິ່ນກະເປັນຕາແຊບຢູ່ ມີກຸ້ງ ມີແກງປາ ເຂົ້າປຽກ. ຍ່າງເລາະເບິ່ງຈັກໜ້ອຍ. ພຸ້ນນະ ໂອ້ ເພິ່ນເຮັດງາມຫຼາຍ. ອັນນີ້ກະຊິເປັນ ໂອ້ ອັນນີ້ກະຮ້ານຍີ່ປຸ່ນຄືກັນເນາະ. ຍີ່ປຸ່ນສອງສາມຮ້ານເລີຍ. ເອີ ມີແຕ່ຮ້ານຍີ່ປຸ່ນ. ໂອ້ ພຸ້ນນະ ອາຫານຂອງເພິ່ນ ເປັນໝີ່ ເຄີຍມາຢູ່ບໍ່ອ້າຍຕຸ້ຍ ບ່ອນນີ້? ເຄີຍມາ ເຄີຍມາ ແຕ່ເຂົາເປີດແຊບ. ໂອ້ ເຄີຍມາແຕ່ເປີດແຊບສອງສາມເທື່ອ. ໂອ້ ຮ້ານເຝີແຊບ. ເພິ່ນກະມີຫຼາຍຮ້ານຢູ່ນີ້. ມາເບິ່ງ decoration ຂອງເພິ່ນ ຮ້ານເຝີແຊບ Original Taste since 1958. ປາໂທ້ ແຕ່ 1958 ລົດຊາດຄືເກົ່າວ່າຊັ້ນ. ແລ້ວເພິ່ນກະມີແຜນທີ່ປະເທດລາວ. ເພິ່ນຊິເປັນຫ້ອງນ້ຳຊັ້ນສອງເນາະ ມີແຕ່ສ່ວນຫຼາຍອາຫານຍີ່ປຸ່ນ. ແລ້ວເຝີແຊບນີ້ຊິເປັນຮ້ານເຝີລາວຕິເນາະ? ລາວຫວຽດ ຫວຽດ. ໂອ້ ລາວຫວຽດ. ເອີ ລົງໄປເບິ່ງທາງລຸ່ມບາດນີ້ນະ. ທາງເທິງເຂົາເຈົ້າເຮັດຫຍັງ? ນັກຂ່າວບໍ່ນະ? ໂຄສະນາຮ້ານບິວຕີ້. ດູ ມາເລາະເບິ່ງທາງນີ້ເນາະ. ຊິເປັນແບບ ອັນນີ້ແບບສະໄຕອາຫານຍີ່ປຸ່ນ. ໂອ້ ຕົວນີ້ແບບມັນໄຫຼມາ ອາຫານໄຫຼມາແລ້ວເຮົາຈັບເອົາເນາະ. ແມ່ນແລ້ວ ແຕ່ເຮົາກໍຈັບເອົານະ ແຕ່ວ່າເຂົາຊິໄລ່ໄປເປັນຈານ. ຮ້ານນີ້ມີແຕ່ເດັກນ້ອຍ ມາເບິ່ງມາ ນີ້ນະ ສົມພໍແຫຼະ. ພິດຊາ ເດັກນ້ອຍເຕັມທາງໃນ. ນີ້ເນາະ ຖ່າຍໃຫ້ເບິດທຸກຄົນໄດ້ເບິ່ງວິວມໍ. ມີຮອດອັນປາກຊ່ອງຄາເຟ້ລາວສ ປາກຊ່ອງປາກເຊພຸ້ນນະ. ຍ່າງເລາະຖ່າຍຈັກໜ້ອຍໃຫ້ເບິດທຸກຄົນໄດ້ເບິ່ງເນາະ ສຳລັບຄົນຜູ້ໃດຍັງບໍ່ທັນໄດ້ມາເຫັນ. ເອີ ຍ່າງໄປຍ່າງມາກັບອ້າຍຕຸ້ຍ ກໍຊິໄດ້ມາກິນອັນຢູ່ຮ້ານ ອັນນີ້ຊື່ຮ້ານຫຍັງເກາະ ອ້າຍ? ຮ້ານລາບວິວມໍ ວິວມໍ. ຮ້ານລາບວິວມໍ. ໂອ້ ເຄີຍມາກິນຢູ່ບໍ່ອ້າຍ ຮ້ານນີ້? ບໍ່ ບໍ່ເຄີຍໄດ້ເຂົ້າຈັກເທື່ອ. ບໍ່ເຄີຍເນາະ. ຜ່ານດ້ານເຝີຊັ້ນສອງເທົ່ານັ້ນແຫຼະ. ໂອ້ ຮ້ານນັ້ນບໍ່ເຄີຍເຂົ້າຈັກຮ້ານເລີຍ. ນີ້ເນາະ ເພິ່ນມີແບບອາຫານຫຼາຍແບບເນາະ ຊິເປັນແບບ ຈະກິນອັນນີ້ນະ ອັນນ່າ ປີ້ງປາກົດ ລາບບັກຈ່ອງ. ໂອ້ ເຄີຍກິນບໍ່ລາບບັກຈ່ອງ? ອັນນີ້ລາບບັກຈ່ອງຈະເປັນອັນນ່າ ຄືວ່າເປັນຢາ ຄ້າຍໆຄືຢາຄືກັນ. ໂອ້ ສະໝຸນໄພນະ. ເຄີຍຢູ່. ກິນແລ້ວກໍຖ່າຍດີ ມັນມີແຕ່ຜັກເນາະ. ໂອ້ ມີຮອດອີບົ້ງເວີຍ. ບໍ່ແມ່ນ ອັນນ່າ ໂຕອັນນັ້ນ ໂຕແມງຢູ່ໃນໄມ້ໄຜ່ເດ້. ໂອ້ ຢູ່ໃນໄມ້ໄຜ່. ເຫັນເຂົາເຈົ້າທີ່ວ່າອອກຢູທູບມາຫັ້ນ ມັນກໍຊິຢູ່ໃນຫັ້ນນະ ມັນສ້າງຢູ່ໃນຫັ້ນກ່ອນ ສອງໂຕ ແລ້ວກະມັນຈະເລີ່ມແຕກໜໍ່ແຕກແມ່ກັນ ແຕກພໍ່ແຕກແມ່ ແຕກເປັນເຕັມບັ້ງເລີຍນະ ເຂົາເຈົ້າອອກມານະ ມັນຈະມີຮູນ້ອຍໆອອກມາກ່ອນ. ໂອ້. ທາງໃນນີ້ ບັດຜ່າເຂົ້າໄປນີ້ເຕັມຕຶ້ງເລີຍນີ້. ເຕັມຢູ່ໂຕແມ່. ໂອ້ ແລ້ວເພິ່ນກໍມີ ໂອ້ ໄສ້ອົ່ວ ຊິເວົ້າລະ ພຸ້ນ ເພິ່ນມີຮອດອັນນ່າ ລາບແຫຼວເນາະ. ລາບແຫຼວ. ໂອ້ ລາບແຫຼວ ແລ້ວກໍມີໝາກລິ້ນໄມ້ ຜັກກະເດົາ. ໂອ້ ແກງເຫັດເຜາະເວີຍ. ພຸ້ນນະ. ແກງເຫັດເຜາະ. ຄັນບໍ່ເຫັດເຜາະກໍເຫັດລວມກໍໄດ້. ໄດ້ກິນເດ້. ພຸ້ນ ອາຫານຫຼາຍແບບ. ໂອ້ ມື້ນີ້ພວກເຮົາ ອັນນີ້ກໍຊິເປັນຄັ້ງທຳອິດເນາະ ໄດ້ມາຍ່າງນຳອ້າຍຕຸ້ຍຢູ່ວິວມໍ ແລ້ວກໍຊິໄປຊີມອາຫານຮ້ານນີ້ລອງເບິ່ງ. ອັນນີ້ແຫຼະ ຫາຍາກເດ້ ອາຫານແບບຄົບຊຸດແບບນີ້ນະ. ຫາກໍບໍ່ເຫັນຢູ່ວິວມໍເດ້. To go ເລີຍນະ. ມື້ນີ້ກໍໄດ້ອອກມາກິນເຂົ້າສວຍບໍ ອ້າຍຕຸ້ຍ? ເຂົ້າແລງ ເຂົ້າແລງ ເຂົ້າແລງເນາະ. ສວຍຈັ່ງໃດ? ໂອ້ ແມ່ນໆ ມັນ 5 ໂມງແລງ 5 ໂມງປາຍເນາະ. ອາຫານຂອງພວກເຮົາກະນີ້ແຫຼະ ຊິເປັນອາຫານລາວໆ ອາຫານພື້ນບ້ານ ຊິມີແກງເຫັດ ແກງເຫັດລວມ ແກງເຫັດລວມ ມີຫຼາຍເຫັດເນາະ. ເຫັດລວມ ແລ້ວ ເງົາ ກໍມີ ກິນແຊບ ກິນແຊບ. ມາເດີ. ມາກິນແຊບ ບໍ່ໄດ້ມານຳມື້ນີ້ນະ. ມື້ນີ້ພວກເຮົາມາກິນແຊບສອງຄົນ ຊິມີລາບ ຈະໄດ້ ຈະໄດ້ ລາບປາ ລາບນີ້ກໍມີຜັກ ແລ້ວກໍມີປາ ປາຄໍ່ບໍ່? ປາດຸກເນາະ ປາ ປາກົດ ປາກົດ ປາກົດສອງໂຕ ແລ້ວເພິ່ນກໍມີແຈ່ວບອງມານຳ ແລ້ວກໍມີເຂົ້າເຈົ້າ ແລ້ວກໍນ້ຳເນາະ. ທຸກສິ່ງທຸກຢ່າງລວມເບິດພໍດີເປັນ 500,000 25 ດອນ. ຊີມເບິ່ງບາດນີ້ ແກງເຫັດຂອງເພິ່ນ. ໂອເຄ. ລອງຊີມລາບເພິ່ນເນາະ ຊິເປັນລາບປາ ຈັກປາຫຍັງເຮົາກໍບໍ່ຮູ້ເນາະ. ໂອ້ catfish ແມ່ນລະ Catfish. ເພິ່ນຂຽນຢູ່ເມນູ ລາບ catfish. ໃສ່ໝາກເຜັດ. ໂອ້ ຈັດເລີຍ ຈັດຫຼາຍໆ. ມື້ນີ້ອອກມານຳບ່າວຕຸ້ຍ ບ່າວຕຸ້ຍ Travel ເປັນລາວຢູທູບເບີຢູ່ນະຄອນຫຼວງວຽງຈັນ. ອ້າຍຕຸ້ຍນີ້ກໍມາຈາກຮາວາຍເນາະ. ແມ່ນລະ. ອັນນີ້ລະຊີວິດຂອງເພິ່ນ ຊີວິດຂອງເພິ່ນ ຣີທາຍແລ້ວ. ງ່າຍໆ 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 ຢູ່ແບບສະບາຍ ບໍ່ໄດ້ເປັນຫ່ວງອີ່ຫຍັງເນາະ. ງ່າຍ ມີແຕ່ຫາເລາະຢູ່ປະເທດລາວ. ຫາເລາະກິນເລາະຫຼິ້ນ. ເລາະກິນເລາະຫຼິ້ນ. ມາເດີ ໃຜຢາກສະບາຍນະ ມາຢູ່ເມືອງລາວເດີ. ມາຢູ່ເມືອງລາວ ຮູ້ທາງກິນ ອາຫານບ້ານເຮົາ. ແມ່ນ ອັນນີ້ລະຄວາມສຸກເນາະ ຄວາມສຸກຂອງຄົນເຮົາ. ແມ່ນລະ ຫາໃສບໍ່ໄດ້ແລ້ວ. ເມືອງສະຫວັນນະ ມາຢູ່ນີ້ ເປັນເມືອງສະຫວັນ. ແຕ່ວ່າຫຼາຍຟ້າຫຼາຍປີເນາະ ໄປຢູ່ບ້ານເພິ່ນ ໄປຢູ່ອາເມລິກາເນາະ. ກະ 45 46 ແລ້ວເດ້ ຢູ່ພຸ້ນ. ບັດນີ້ກະຢາກມາໃຊ້ຊີວິດຢູ່ບ້ານເຮົາພີ້ແຫຼະ. ຫຼາຍຄົນໄປຢູ່ 30 40 ປີ ແລ້ວກະສ່ວນຫຼາຍກະເຮົາຢູ່ພຸ້ນກະມີແຕ່ເຮັດວຽກເຮັດງານແຕ່ລະມື້ແຕ່ລະວັນ ຫາເງິນມາຈ່າຍບ້ຽວເນາະ ຊື້ຢູ່ຊື້ກິນ. ອັນນີ້ຄົນເຮົາ ເຮັດວຽກມາແລ້ວກໍມາຢູ່ບ້ານເຮົາ. ເຮັດວຽກຫຼາຍປີ ມັນເມື່ອຍອີ່ຫຼີເດ້ ເມື່ອຍອີ່ຫຼີ ແລ້ວເຮົາກໍຄິດວ່າມາໃຊ້ຊີວິດເນາະ. ຣີທາຍແລ້ວກໍເຮົາມາໃຊ້ ເອົາເງິນມາໃຊ້ຈ່າຍ ມາໃຊ້ຊີວິດຢູ່ບ້ານເຮົາ ແນວໃດມັນຊິມີຄວາມສຸກເນາະ ເຮົາກໍເຮັດເອົາ. ເຮັດເອົາເອງ. ຄົນອື່ນເຮັດໃຫ້ເຮົາບໍ່ໄດ້ ມີແຕ່ເຮົາສ້າງເອງ. ແມ່ນ. ອັນນີ້ເຮົາກໍແບບມີແຕ່ເວົ້າວ່າຄວາມມັກຂອງຄົນເນາະ. ຄວາມມັກເຮົາເຮັດເອົາ. ອັນນີ້ສຳລັບພວກເຮົານີ້ມັກຢູ່ປະເທດລາວ. ເຮົາກໍເລີຍມາພີ້. ອາຫານກໍແຊບ ປາກໍສົດ. ແມ່ນ ອາຫານກໍແຊບ ເພາະວ່າອາຫານພວກນີ້ຫາກິນຍາກເດ້ ຢູ່ຕ່າງປະເທດນີ້. ບໍ່ໄດ້ກິນງ່າຍໆເດ້ ອາຫານແບບນີ້. ຢູ່ລາວນີ້ເຮົາຈະກິນທຸກມື້ກໍໄດ້. ຮ້ານອາຫານເພິ່ນມີຫຼາຍ ທຸກມຸມທຸກແຈ. ດຽວຢູ່ເມືອງລາວເນາະ. ໂອ້ຍ ໄດ້ບັກນາວເລີຍ. ຄັກຫຼາຍ. ແຊບ. ຂໍຖາມອ້າຍຕຸ້ຍໄດ້ບໍ່? ຢາກຖາມຄຳທີ່ວ່າແບບສຳລັບເຮົານີ້ ເຮົາກໍເຄີຍເວົ້າໄປແລ້ວເນາະ. ສຳລັບເຮົາ ຖາມໄດ້ຕອບໄດ້. ຖາມເລີຍ. ສຳລັບເຮົານີ້ ເຫດຜົນທີ່ເຮົາມາປະເທດລາວນີ້ ມັນກະມີຫຼາຍເນາະ ຫຼາຍເຫດຜົນ. ຄັນເຮົາຊິໄລ່ນີ້ ມັນກະມີຫຼາຍຄັກ ແຕ່ວ່າໂຕເຫດຜົນທີ່ເຮົາມານີ້ ຍ້ອນວ່າ ມັນແບບການໃຊ້ຈ່າຍມັນຖືກກ່ອນຢູ່ອາເມລິກາ. ຖືກຕ້ອງ. ເພາະວ່າແບບເຮົາເຄີຍເວົ້າແຕ່ກີ້ນະ ອິນຄຳຂອງເຮົານີ້ມັນໂລ ເງິນເດືອນເຮົາມັນບໍ່ຫຼາຍນະ. ຄັນເຮົາຊິຢູ່ອາເມລິການີ້ ມັນກໍຢາກລຳບາກ. ແຕ່ຄ່າໃຊ້ຈ່າຍ ຄ່າເຊົ່າບ້ານເຊົ່າເຮືອນກໍສ່ຳວ່າເປັນດັບເບິນເລີຍ. ແມ່ນ. ເຮົາເຄີຍຢູ່ແຕ່ 1300 ແມ່ນ. ມາເປັນ 2500 ກໍດີ ມັນຢູ່ບໍ່ໄດ້ບັດນີ້. ບັດນີ້ເຮົາເອົາເງິນທີ່ວ່າ 2500 ເດືອນນັ້ນມາຈ່າຍຢູ່ເມືອງລາວ ເພື່ອກິນ ເພື່ອ ແບບສຳລັບເຮົານີ້ ເງິນເດືອນບໍ່ຫຼາຍລະ ເຮົາຊິໄປຈ່າຍຄ່າບ້ານ ຄ່ານ້ຳ ຄ່າໄຟ ຄ່າຢູ່ ຄ່າກິນ ຄ່າປະກັນໄພ ມັນຢາກຍາກ. ເຮົາບໍ່ມີໄຮອິນຄຳເດ້. ແມ່ນແຫຼະ. ລະເຮົາກໍເລີຍຄິດວ່າ ໂອ້ ປະເທດລາວນີ້ສະບາຍ ອິນຄຳເຮົານີ້ 1500 ຫາ 2000 ນີ້ ໂອ້ ເຮົາກໍຮູ້ທາງກິນເນາະ ຮູ້ທາງຈ່າຍ ຮູ້ທາງໃຊ້ທາງຈ່າຍ. ເຮົາມາຈ່າຍຄ່າອາພາດເມັນກໍມີແຕ່ວ່າໜ້ອຍໜຶ່ງ 100 ປາຍ ຢູ່ໄດ້ແລ້ວ. ແມ່ນ. ອາຫານການກິນກໍສູ້ໄດ້ ມັນກໍບໍ່ໄດ້ແພງ ຄືອາຫານຊຸບນີ້ ລະຢ່າງລະ 10 ພັນ 20 ພັນ ລະຢ່າງລະດອນກັນ ເອົາຊື້ສອງສາມຢ່າງກໍ 2-3 ດອນ ມັນຢູ່ໄດ້. ຄັນຊິເວົ້າລະ ຢູ່ຄາລິຟໍເນຍເນາະ ລັດທີ່ເຮົາຢູ່ຫັ້ນ you know ຄັນຊິເວົ້າຄ່າບ້ານ ເຮົາໄປເຊົ່າຄ່າບ້ານນີ້ ຫຼືວ່າອາພາດເມັນນີ້ ອາພາດເມັນນີ້ຊິມີຢູ່ເດືອນໜຶ່ງປະມານ 1500 ໂດລາຂຶ້ນເມືອ. ດຽວນີ້ບໍ່ມີ ໄດ້ຢູ່ຮາວາຍ. ດຽວນີ້ ບໍ່ມີ. ດຽວນີ້ເຮົາກໍຄິດວ່າຄາລິຟໍເນຍນີ້ກໍຢ້ານບໍ່ຢາກມີແຫຼະ ເດືອນ 1500. ແມ່ນລະ ມັນຄືກັນອາເມລິກາຄືກັນ. ສະເພາະທີ່ວ່າເຮົາອອກຈາກບ້ານຫຼັງນັ້ນ ມັນຂຶ້ນມາ ຫຼັງຈາກ 1350 ແລ້ວ ມາຂຶ້ນເປັນ 1550 ໄດ້ເດືອນໜຶ່ງສອງເດືອນ ມາຂຶ້ນ 2350 ແລ້ວເຮົາຍັງໄດ້ຈ່າຍຄ່າພາກກິງອີກ 150 ມັນກໍ 2500 ແລ້ວເຮົາຊິເຮັດຈັ່ງໃດ ຄັນ 2500 ເຮົາຢູ່ບໍ່ໄດ້ແລ້ວ ບັດນີ້ມາຢູ່ເມືອງລາວສະບາຍກວ່າໝູ່. ບໍ່ໄດ້. ຕື່ນມາກໍຫາຊອກກິນກາເຟກາເຟ ກໍບໍ່ໄດ້ຄິດແຕ່ວ່າເລື່ອງຄ່າເຊົ່າບ້ານເຊົ່າຊ່ອງ. ໃຜມາຢູ່ກໍໄດ້ຈ່າຍຄືກັນ ແຕ່ວ່າມັນກໍບໍ່ໄດ້ໜັກເກີນ ຄືເຮົາຈ່າຍເດືອນໜຶ່ງ 100 ໂດລາ ຫຼືວ່າ 100 ປາຍໆ ໜ້ອຍໜຶ່ງ ມັນກໍຢູ່ໄດ້ແລ້ວ. ແມ່ນ. ເມືອງລາວ. ຢູ່ອາເມລິການີ້ ຢູ່ລັດຄາລິຟໍເນຍນີ້ ເຮົາເຫັນຫຼາຍຄົນ ສົມມຸດວ່າເງິນເດືອນເຈົ້າ 1500 ໂດລານີ້ ເຈົ້າຊິຢູ່ໄດ້ບໍ່ ຄາລິຟໍເນຍນີ້? ຄັນວ່າຢູ່ໄດ້ນີ້ກໍຊິຢູ່ໄດ້ ເພາະວ່າຄັນສົມມຸດວ່າເຈົ້າໄປຢູ່ນຳຫຼາຍຄົນຫັ້ນນະ ເຈົ້າມີພີ່ມີນ້ອງບໍ່ ຢູ່ນຳກັນ ບ້ານຫຼັງໜຶ່ງຫຼາຍຄົນ ແລ້ວກໍແຊກັນເນາະ. ຫັ້ນກໍຊິຢູ່ໄດ້ຢູ່ ຫາກແຕ່ວ່າກໍຍັງຍາກໆຢູ່. ແມ່ນ. ຫາກແຕ່ວ່າຄັນເງິນ 1500 ໂດລານີ້ມາຢູ່ລາວນີ້ ເຈົ້າສາມາດເອົາເຮືອນ ຢູ່ເຮືອນໄດ້ ເຮືອນເປັນຫຼັກ ສ່ວນໂຕເຈົ້າເອງ. ແມ່ນ. ແລ້ວກະອາຫານການກິນນີ້ ເຈົ້າຈະກິນແບບໃດ ເຈົ້າກິນໄດ້. 1500 ໂດລາ ສະແດງວ່າຊິຫາອິນຄຳແລ້ວ. ຫາອິນຄຳ. ຄົນບ້ານເຮົາເຂົາເຈົ້າເຮັດລາຍເຮັດການ ເຂົາເຈົ້າໄປປະມານ 100 ໜຶ່ງ 100 ກວ່າຫຼຽນເນາະ ປະມານ 100 ໜຶ່ງຊະ ມິນິມົມ ເຂົາເຈົ້າຍັງຢູ່ໄດ້. ເຮົາໄດ້ 1000 1000 ປາຍ ມັນກໍແຮ່ງຢູ່ໄດ້ນະບັດນີ້. ເຮົາຊິໄປຢູ່ອາເມລິກາໄດ້ຈັ່ງໃດ ເຮົາກໍເອົາເງິນ 1500 ນີ້ມາຈ່າຍຢູ່ບ້ານເຮົານີ້ ດີກວ່າແນວນັ້ນ. ຊອກເກັບຄ່າບ້ານເນາະ. ອັນນີ້ເຫດຜົນຂອງເຮົາເນາະ. ເຮົາມາຢູ່ລາວກໍຍ້ອນນີ້ແຫຼະ. ຫຼາຍຄົນຊິຄິດວ່າ ໂອ້ ໂຈ້ນີ້ມີເງິນຫຼາຍ ທ່ຽວໄປທ່ຽວມາ ມັນບໍ່ແມ່ນເດ້. ເຫດຜົນເຮົາມາຢູ່ລາວກະແບບເຮົາເວົ້າຫັ້ນລະ ຫຼີກລ່ຽງຕົວນັ້ນແດ່ ວ່າເບົາບາງໄປແດ່. ເຄ ບັດນີ້ພວກເຮົາກໍຊິໄດ້ຍ່າງເລາະ enjoy ເຂົ້າລົງທ້ອງ. ຍ່າງໃຫ້ເຂົ້າ ແລ້ວຕ້ອງກິນເຂົ້າແລ້ວຕ້ອງຍ່າງເຂົ້າລົງທ້ອງ. ຍ່າງໃຫ້ເຂົ້າລົງທ້ອງ. ນີ້ແຫຼະຊີວິດຂອງຄົນບາງຄົນເນາະ ຢູ່ປະເທດລາວ ບໍ່ມີຫຍັງກໍມີແຕ່ຫາເລາະ ເລາະຫຼິ້ນເລາະກິນ. ຊີວິດຂອງຄົນທີ່ວ່າມາ ເຄີຍເຮັດ ຊີວິດຢູ່ນີ້ ມາໃຊ້ຊີວິດຢູ່ເມືອງລາວ ມີແຕ່ແບບນີ້ແຫຼະ. ເຄີຍເຮັດວຽກມາຫຼາຍປີແລ້ວເດ້. ເຮັດທຸກເຮັດຍາກມາແລ້ວ ເມື່ອຍເຮັດແລ້ວ ບັດນີ້ກໍຂໍສະບາຍແດ່ບັດນີ້ນະ. ຂໍ ຢູ່ສະບາຍ ໄປສະບາຍ ເລາະກິນເລາະທ່ຽວໄປຊັ້ນແຫຼະ. ທຸກຄົນກະດູແລສຸຂະພາບເນາະ. ເອົາແບບນັ້ນລະ ບ່ອນໃດແຊບກະນັດເຈີກັນ. ໂຈ້ມັກກິນແຊບ ອັນລັດນະ ໄປເລີຍ. ມ່ວນຊື່ນຕະຫຼອດເນາະ. ມ່ວນຊື່ນຕະຫຼອດ. ນີ້ລະປະເທດລາວ. ໂອເຄ ບັດນີ້ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ຖ່າຍໃຫ້ພີ່ນ້ອງໄດ້ເບິ່ງວິວມໍຢູ່ນະຄອນຫຼວງວຽງຈັນ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.